ກາບສະບາຍດີພໍ່ແມ່ພີ່ນ້ອງ ເພື່ອນມິດລາຍການເໝິດສູ່ຜູ້ສູ່ຄົນ ຊາວເຟສບຸກ ແລະ ຊາວຢູທູບເນາະ. ມາ ມື້ນີ້ພົບກັນອີກແລ້ວກັບບ່າວເພັດເຊັ່ນເກົ່າເຊັ່ນເຄີຍ ຢູ່ທີ່ບ້ານຫ້ວຍດຳໃໝ່ເນາະ ຢູ່ທີ່ແຖວໜ້າບ້ານຫ້ວຍດຳເນາະ ທີ່ວ່າບ່າວເພັດກໍເຮັດນາຢູ່ນີ້ເນາະພີ່ນ້ອງ. ກໍບໍ່ມີຫຍັງຫຼາຍດອກພີ່ນ້ອງ ພີ່ນ້ອງເອີຍ ບ່າວເພັດຊິພາໄປທ່ານຜູ້ຊົມໄດ້ເບິ່ງເຂົ້າເບິ່ງນາ ແຕ່ວ່າບໍ່ງາມກໍເບິ່ງນຳກັນເດີ ບ່ອນໃດຕົວບໍ່ງາມ ຂໍໃຫ້ທ່ານຜູ້ຊົມຕິເດີ ຕຳໜິເດີ ແລ້ວກໍຄອມເມັນມາແດ່ ແລະ ເພື່ອແກ້ໄຂປີຕໍ່ໄປ ເຮັດນາເປັນຈັ່ງໃດຈຶ່ງບໍ່ງາມ ແລະ ເຮັດເຂົ້າຈັ່ງໃດວ່າບໍ່ງາມ ເຂົ້າຄົນອື່ນຄືວ່າງາມ ກັບເຂົ້າເຈົ້າຄືບໍ່ງາມ ຕ້ອງຂໍຄອມເມັນມາເດີ ແລ້ວກໍຕິຊົມແດ່ເດີທ່ານຜູ້ຊົມ. ແລ້ວກໍບ່າວເພັດກໍຊິລອງ ແລ້ວກໍຄ່ອຍປັບປຸງ ແລ້ວກໍຊິລອງເຮັດເດີ ຕົວໃດບໍ່ງາມກໍຄອມເມັນມາເດີພີ່ນ້ອງ ຕົວໃດບໍ່ເໝາະສົມ ບ່າວເພັດເອງເຮັດແລ້ວງາມ ເຂົ້າມັນບໍ່ງາມເນາະ ຕ້ອງວ່າຄອມເມັນມາໃຫ້ແດ່. ນີ້ເຫັນບໍ່ພີ່ນ້ອງ ບ່າວເພັດຊິພາໄປເບິ່ງເຂົ້າເດີ ເຂົ້າຂອງບ່າວເພັດນີ້ແຫຼະ ບ່າວເພັດຊິພາໄປເບິ່ງ ແລ້ວກໍບໍ່ງາມຕົວໃດບ່ອນໃດ ທ່ານຜູ້ຊົມຄອມເມັນມາແດ່ເດີ ເຮັດຫຍັງແດ່ຈຶ່ງບໍ່ງາມ ລອງຄອມເມັນມາແດ່. ເອົາ ພາກັນໄປເລີຍພີ່ນ້ອງ. ກາບສະບາຍດີພີ່ນ້ອງ ພໍ່ແມ່ພີ່ນ້ອງ ເພື່ອນມິດລາຍການເບິດສູ່ຜູ້ສູ່ຄົນ ຊາວເຟສ ຊາວຢູທູບ. ມາມື້ນີ້ພົບອີກແລ້ວກັບບ່າວເພັດເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວເພັດໄປນາຫ້ວຍດຳ ຕອນນີ້ບ່າວເພັດກໍເບິ່ງນ້ຳຢູ່ນາເນາະ ຖືວ່ານ້ຳກໍພໍມີຢູ່ນ້ຳຕອນນີ້ ແຕ່ເພຍມັນລົງຫຼາຍເນາະ ເພຍມັນລົງເດີພີ່ນ້ອງເອີຍ. ຫຍ້າຄັນແທ້ນາກໍຮົກແລ້ວ ມີລາຍສະຕັດແລ້ວເດ ເຂົ້າກໍບໍ່ງາມເດີພີ່ນ້ອງ ເຂົ້າມັນເລີ່ມຂຶ້ນເນາະ ແຕ່ຫຍ້ານີ້ຕິ ເຂົ້າກັບຫຍ້ານີ້ສ່ຳກັນນີ້ ຢູ່ນີ້ ນີ້ຢູ່ນີ້ ຢູ່ນາຕົວນີ້ ເຂົ້າກັບຫຍ້າສ່ຳກັນພີ່ນ້ອງ. ມາແຕ່ບ່າວເພັດກໍບໍ່ໄດ້ເບິ່ງຈັ່ງຊີ້ແຫຼະ ເບິ່ງຕາມນາ ຕາມທົ່ງໄຮ່ທົ່ງນາກ່ອນ ຫຍ້າກໍຮົກຄືກັນ ສີດຢາຂ້າຫຍ້າກໍສ່ຳບໍ່ສີດເດີພີ່ນ້ອງເອີຍ. ແຕ່ວ່ານ້ຳດຽວບ່າວເພັດກໍຊິລອງໄປຂຶ້ນໄປຢູ່ຍອດເລີຍຈັ່ງໜ້ອຍ ແລ້ວກໍພາກັນໄປເບິ່ງຈັ່ງໜ້ອຍເດີ. ແລ້ວກໍບ່າວເພັດກໍຫຍ້າກໍເບິ່ງຕອນນີ້ລະ ຢູ່ນີ້ມີເພຍແຮງ ໜ້ອຍແຮງ ເພຍຂຶ້ນ ເພຍລົງມາຫຼາຍແຮງ. ຍັງບໍ່ງາມສ່ຳນີ້ ນີ້ຄືກັນນີ້ ໄຮ່ຕົວນີ້ ແບບດຽວ ໝົດກ້ຽງ ເບິ່ງເທິງມີແຕ່ເພຍ ບໍ່ມີຮອດເຂົ້າຊິໄດ້ກິນໄດ້ຈັກໜ້ອຍ ມີແຕ່ເພຍລົງພີ່ນ້ອງເອີຍ. ຈັກຊິຂ້າເພຍແບບໃດ ຄືຂ້າເພຍມາແບບໜຶ່ງແລ້ວກໍຍັງຄືເກົ່າ. ແຕ່ນີ້ບ່າວເພັດກໍສີດປຸຍ ແຕ່ວ່າເພຍມັນລົງມາແລ້ວ ຢູ່ຕົ້ນເຂົ້າເດ້ເນາະ ມີແຕ່ເພຍເດ້ ມີແຕ່ເພຍເດ້ຕອນນີ້. ບ່າວເພັດກໍລົງມາຈັ່ງຊີ້ແຫຼະ ນັ້ນ ຍ່າງໄປເບິ່ງເທິງນີ້ກ່ອນ ແລ້ວກະຫຍ້າກໍຮົກ ເຂົ້າກໍຕາຍ ເພຍກໍຂຶ້ນແຮງ ສາຍນີ້ນີ້ ຈັກຊິສີດແນວໃດ ຈັກຊິເຂົ້າເປັນແນວໃດແຫຼະ ທົດລອງລະ ອີ່ຫຍັງກະມີແຕ່ເບິ່ງນີ້ແຫຼະ ເຂົ້ານີ້ ມັນກໍຊິໄດ້ຂຶ້ນ. ເຂົ້າມັນຂຶ້ນໄປເບິ່ງນີ້ພີ່ນ້ອງເອີຍ. ດຽວບ່າວເພັດກໍລອງເບິ່ງ ແຕ່ວ່າເລື່ອງນ້ຳນີ້ຈົນລົ້ນຄັນແທ້ນາ ເປັນຫຍັງຫຍ້າຈຶ່ງບໍ່ຕາຍ? ບ່າວເພັດໄປສີດຊຸດກ່ອນກໍເປັນຫຍ້າຫາກະຟື້ນ ເຂົ້າຫາກະຟື້ນ ແຕ່ເພຍມັນຕາຍແລ້ວ. ເຫັນບໍ່ພີ່ນ້ອງ? ໂອ້ຍເນາະ ອຸກໃຈເດ້ ມີແຕ່ເພຍຂຶ້ນມາ. ແລ້ວກໍບ່າວເພັດກໍຊິຂຶ້ນໄປເບິ່ງຢູ່ເທິງອີກ ແຕ່ນ້ຳມັນມາແຕ່ໃສ? ມາແທ້ບໍ່ແທ້ຫ້ອງຝາຍ ໃສ່ນີ້ຈົນເບິດກ້ຽງ ສີດຝຸ່ນມາແລ້ວເບິດ ຍັງບໍ່ຂຶ້ນ ເພຍລະບາດແຮງ ເພຍເປັນແນວໃດວະ ເພຍຄືເປັນໜ້າໄປແບບນີ້ວະ. ແນວນີ້ບໍ່ເພຍນີ້ ມີເພຍ ມີແມງບົງ ບົງນ້ອຍໆ ໂຕນີ້ແຫຼະກັດ. ແບບນີ້ນີ້ ເຫັນບໍ່ ນ້ອຍໆ ຫັ້ນ ບົງຊຸມນີ້ນີ້ແຫຼະ ເອີ້ນວ່າເພຍເນາະ. ນີ້ເຂົ້າຂຽວເດີ ເຂົ້າຫຍ້າຂຽວເດີພີ່ນ້ອງເອີຍ ບໍ່ແມ່ນເຂົ້າບໍ່ເຜັດເດີ ຂຽວເດີ ເຂົ້າບໍ່ໄດ້ຂຽວ ມີແຕ່ຫຍ້າເດີພີ່ນ້ອງ. ແຕ່ບໍ່ເຜັດກໍຕ້ອງໄປເບິ່ງກ່ອນພີ່ນ້ອງເອີຍ ແຕ່ຫຍ້າຕາມຄັນແທ້ກໍຮົກເຕີບ ແຕ່ບໍ່ທັນໄດ້ຕັດກ່ອນພີ່ນ້ອງ ນັບແຕ່ດຳມາວ່າຊິຕັດບາດດຽວ ມັນຈະຊິບໍ່ເຜັດຊິໄດ້ຕັດແຫຼະ ທິດໜ້າພຸ້ນແຫຼະຊິໄດ້ຕັດ ບໍ່ແມ່ນທິດຊິມາ ທິດໜ້າໃດ ຕ້ອງສີດຢາຂ້າເພຍພຸ້ນແຫຼະແບບນີ້. ສີດຢາຂ້າເພຍ ລົງປຸຍພ້ອມຈັກໜ່ອຍ ບໍ່ໄດ້ດອກແນວນີ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໜ້າບໍ່ເຜັດນີ້ ໂອ້ຍ ບໍ່ໄດ້ ບໍ່ໄດ້ ເຂົ້າບໍ່ເຜັດນີ້. ມາແຕ່ເທິງພີ່ນ້ອງເອີຍ ເບິ່ງມຸມສູງ ວິວງາມໆ ນີ້ ເອົາເພັດຖ່າຍມາ. ເຂົ້າຂ້ອຍຫັ້ນຕິນີ້ ເບິ່ງແຕ່ເຂົ້າຂ້ອຍນີ້ ຕາຍອີກແລ້ວ ໂຫດເລີຍເວີຍ ຈັກສ່ຳໃດລະ ນີ້ ຢູ່ນີ້ແຮງຄັກ. ຈົນບໍ່ໄດ້ເກີດເລີຍ ຕາຍພຽບ ນີ້ໄຮ່ໂຕນີ້ຕາຍເບິດ ຫຍ້າມັນຮົກນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຫຍ້າຮົກ ຮົກເຕັມໆ ແບບນີ້ ແປດໄຮ່ ແລ້ວກໍຍ່າງໄປເບິ່ງກ່ອນພີ່ນ້ອງ ແຕ່ວ່ານ້ຳຄືບໍ່ຂາດຢູ່ນະ ຊ່ວງນີ້ ແຕ່ເປັນຫຍັງຫຍ້າມັນຈຶ່ງ ເກົ້ານີ້ 10 ນີ້ ໄຮ່ຊຸມນີ້ ຫຍ້າມັນຮົກແຮງ. ບ່າວເພັດກໍຍ່າງໄປ 11 ນີ້ 12 ຫຍ້າມັນຮົກນີ້ ນີ້ກໍຮົກອີກ ສີດຢາແລ້ວຍັງຮົກ 13 14 15. ມາເບິ່ງນີ້ ນີ້ເຂົ້າກະເລີ່ມຂຶ້ນແລ້ວພີ່ນ້ອງ ແລ້ວກະນ້ຳກະ ບ່ອນໃດທີ່ນ້ຳມັນລົງນີ້ ຄືບໍ່ເຫັນນ້ຳຢູ່ເດ້ພີ່ນ້ອງເອີຍ ນ້ຳກະບໍ່ເຫັນມາ. ເຂົ້ານີ້ ໂອ້ຍ ຈັກຕົ້ນໃດມັນຊິຂຶ້ນຊິງາມນີ້. ເຂົ້າຄົນອື່ນຄືຂຽວຕຶງ ເຂົ້າບ່າວເພັດນີ້ບໍ່ຂຽວເນາະ ເຮັດຈັ່ງໃດບ່າວເພັດເຮັດນານີ້ ຄຸນຜູ້ຊົມ ບໍ່ເຫັນຮອດເຂົ້າ. ບ່າວເພັດກໍລົງມາຈັ່ງຊີ້ ນ້ຳບໍ່ລົງມາ. ມີຮອດນ້ຳນີ້ພີ່ນ້ອງ. ມີແຕ່ຫຍ້າຢ່າງດຽວ ເຫັນບໍ່ພີ່ນ້ອງເອີຍ? ຫັ້ນ ສົມພໍວ່ານ້ຳບໍ່ຂັງ ບໍ່ຂັງ. ຫຍ້າກໍຮົກແດ່ແຖວນີ້ ຄັນພໍມີນ້ຳບໍ່ອັດດອກ. ທາງນີ້ແຫຼະ ແມ່ມັນໄປ ບໍ່ໄດ້ຢູ່ບ່ອນດຽວເດ້ແມ່ມັນນີ້. ຈັກມັນໄປຮອດໃສລະ ແມ່ນົກຄຸມ ໄດ້ແຕ່ໄຂ່ມັນ ບໍ່ເຫັນແມ່ມັນ. ທົດລອງ ທົດລອງເຮັດ ມັນເກີດຂຶ້ນ ມັນເກີດຢູ່ບໍ່ ນົກຄຸມນີ້? ທົດລອງເບາະໄຂ່ມັນ. ອ້າວ ປາ ຄືປາຕາຍ. ປາກະຕາຍ. ມີແຕ່ເພ້ຍເດ້ແຖວນີ້. ບ່າວເພັດກະລົງມາຈັ່ງຊີ້ແຫຼະ. ນັ້ນ ຍ່າງໄປເບິ່ງເທິງນີ້ກ່ອນ ແລ້ວກະຫຍ້າກໍຮົກ ເຂົ້າກໍຕາຍ ເພ້ຍກໍຂຶ້ນແຮງ. ສາຍນີ້ນີ້ ຈັກຊິສີດແນວໃດ ຈັກຊິເຂົ້າເປັນແນວໃດແຫຼະ. ທົດລອງລະ ອີ່ຫຍັງກະມີແຕ່ເບິ່ງນີ້ແຫຼະ ເຂົ້ານີ້ ມັນກະຊິໄດ້ຂຶ້ນ. ເຂົ້າມັນຂຶ້ນແຕ່ເບິ່ງນີ້ພີ່ນ້ອງເອີຍ. ດຽວບ່າວເພັດກະລອງເບິ່ງ ແຕ່ວ່າເລື່ອງນ້ຳນີ້ຈົນລົ້ນຄັນແທນາ ເປັນຫຍັງຫຍ້າຈຶ່ງບໍ່ຕາຍ? ບ່າວເພັດໄປສີດຊຸດກ່ອນກະເປັນຫຍ້າຫາກະຟື້ນ ເຂົ້າຫາກະຟື້ນ ແຕ່ເພ້ຍມັນຕາຍແລ້ວ. ບໍ່ຮູ້ ກະພໍເບິ່ງຢູ່ ດຽວ ບ່ອນມັນຮົກນີ້ ນ້ຳຈົນລົ້ນຈົນເຫຼືອ. ຫຍ້າມັນຮົກແຮງນະ ອຸກຂັງ. ມີນົກ ມີໄຂ່ມັນລະ. ໄຂ່ນົກ ແມ່ມັນນີ້ ດຽວກໍໄດ້ພໍ້ໄຂ່ມັນນີ້. ພີ່ນ້ອງ ດຽວພໍ້ໄຂ່ນົກຄຸມ ພີ່ນ້ອງເອີຍ. ເຫັນບໍ່ ໄຂ່ນົກຄຸມ. ເປັນຈັ່ງໃດພີ່ນ້ອງ ບ່າວເພັດມາເບິ່ງນາ. ກ່ອນຊິເບິ່ງນານີ້ຈັ່ງຊີ້ແຫຼະພີ່ນ້ອງເອີຍ ບ່າວເພັດກໍໄດ້ເບິ່ງຈອບເບິ່ງນາ ເຂົ້າກະບໍ່ງາມພີ່ນ້ອງເອີຍ. ມາຈັ່ງຊີ້ແຫຼະ. ເອົ້າ ຢ່າລືມຝາກຕິດຕາມບ່າວເພັດແດ່ເດີ. ຄລິບນີ້ຂໍຈົບເອົາພຽງເທົ່ານີ້ກ່ອນ, ພໍ້ກັນຄລິບຕໍ່ໄປ, ຄລິບໂອກາດໜ້າຈຶ່ງມີດີໆ ຈຶ່ງຄ່ອຍວ່າກັນເດີພີ່ນ້ອງເດີ.